ມື້ນີ້ຂໍສະເໜີເມນູກຸ້ງອົບວຸ້ນເສັ້ນ. ສະບາຍດີເດີພີ່ນ້ອງປ້ອງປາຍ ພໍ່ແມ່ພີ່ນ້ອງອາວອາ. ມື້ນີ້ພົບກັບຂ້ອຍ ເຊຟທອນ ເຊຟລາວ ເຮັດງານຢູ່ໃນໄທ. ມື້ນີ້ຂໍສະເໜີເມນູກຸ້ງອົບວຸ້ນເສັ້ນ. ມື້ນີ້ກໍເປັນອີກມື້ໜຶ່ງເນາະ ທີ່ຂ້ອຍຕ້ອງໄປຮ້ານໃໝ່. ຮ້ານເຮົາກໍເປີດໄດ້ສອງມື້ເນາະ, ເປີດມາກະລູກຄ້າກະຫຼາຍແຮງເນາະ. ມື້ນີ້ກະຕື່ນມາກະປະມານ 9 ໂມງ ອາບນ້ຳແລ້ວ ກໍເລີຍວ່າຈະເຂົ້າມາເອົາຂອງຢູ່ທີ່ຮ້ານເດີມ. ແຕ່ພໍມາຮອດ ປ້າ ອໍເດີຈອງໂຄດຫຼາຍບັກຄັກເລີຍ, ກໍເລີຍວ່າຊິຊ່ອຍນ້ອງເພິ່ນເຮັດແດ່ ເຮັດແດ່ກໍຟ້າວນຳພີ່ນ້ອງເອີຍ. ເກັບຂອງກໍບໍ່ແລ້ວ ບໍ່ຈັກຊິຕຽມຂອງ ຢາກໄປຮ້ານໃໝ່ແດ່ ບໍ່ຈັກຢາກຊ່ອຍນ້ອງແດ່ ກໍເລີຍອົບວຸ້ນເສັ້ນເນາະ. ຫາທີ່ປົກກະຕິອົບວຸ້ນເສັ້ນ ຂ້ອຍກໍຊິເຮັດໃສ່ໝໍ້ນ້ອຍແບບນີ້ ແຕ່ວ່າມື້ນີ້ບໍ່ທັນແລ້ວ. ຈັ່ງໃດຈັ່ງໃດກໍຕ້ອງເອົາໃຫ້ໄວທີ່ສຸດ. ຊຶ່ງການເຮັດຫຼາຍໆແບບນີ້ ທອນກໍເຄີຍເຮັດຫຼາຍເທື່ອແລ້ວເນາະ, ຕອນທີ່ໄປອອກງານ ຫຼືວ່າໄປອອກບູດ ເຮົາກໍຈະເຮັດພ້ອມກັນເທື່ອລະ 20 30 ກ່ອງ. ມື້ນີ້ທອນກໍເຮັດເປັນຫ້າຊຸດລົງໄປໃນທີດຽວເນາະຄັບ. ນີ້ກໍເປັນນ້ຳຊອດ ກໍຄືເປັນຊອດສຳເລັດຮູບເນາະ ທີ່ທອນໄດ້ເຮັດຕຽມໄວ້ຕັ້ງດົນແລ້ວເນາະ. ຊຶ່ງຮ້ານຂອງຂ້ອຍເນາະ ບໍ່ວ່າຈະເປັນພວກຊອດຕ່າງໆ ທີ່ເຮົາສາມາດເຮັດຕຽມໄວ້ ຂ້ອຍກໍຈະເຮັດຕຽມໄວ້ ເພາະວ່າເວລາໃຊ້ງານ ຫຼືວ່າມີລູກຄ້າຫຼາຍໆ ຈັ່ງຊິໄດ້ເຮັດທັນລູກຄ້າເນາະ. ເປັນການຕຽມງານອີກແບບໜຶ່ງທີ່ລວດເລັວ ແລະ ທັນໃຈ ແລ້ວກະເປັນເທັກນິກທີ່ລະດັບໂຮງແຮມ ຫຼືວ່າພັດຕາຄານເພິ່ນມັກໃຊ້ເນາະ. ຊຶ່ງອົບວຸ້ນເສັ້ນໝໍ້ນີ້ກໍຄືກັນເນາະ, ຊຶ່ງນ້ຳຊອດ ຫຼືວ່ານ້ຳທີ່ເອົາມາເຮັດນ້ຳອົບວຸ້ນເສັ້ນນັ້ນ ທອນຈະມີການຄ່ຽວພວກເຄື່ອງເທດ ຫຼືວ່າສະໝຸນໄພແລ້ວລຽບຮ້ອຍ ແລ້ວກໍຈະມາກອກເປັນຖົງເນາະ, ເສີບໃຜເສີບມັນ ແລ້ວກໍຈະມີແບບນີ້ ແລ້ວເອົາໄປແຊ່ຟຣີດໄວ້ເນາະ. ພໍມີອໍເດີ ເຮົາກໍຈະເອົາອອກມາເຮັດແບບນີ້ ຊຶ່ງມັນຊ່ວຍໃນການເຮັດງານ ຫຼືວ່າການທຳງານຂອງເຮົານີ້ງ່າຍແຮງພີ່ນ້ອງ, ແບບລວດເລັວທັນໃຈ ວ່ອງໄວ ບໍ່ຕ້ອງໄປຫານັ້ນຫານີ້. ພຽງແຕ່ມີເຄື່ອງເທດເລັກໆນ້ອຍໆທີ່ເຮົາໃສ່ລົງໄປ ບໍ່ວ່າຈະເປັນມັນໝູ ຫຼືວ່າຂີງ ຫອມແດງ ຕົ້ນຫອມ ຮາກຜັກຊີ ແລ້ວກໍຈະມີພວກຊວງຈຽວ ແລ້ວກໍພິກໄທ ແລ້ວກໍອີກຫຼາຍໆຢ່າງເນາະ ທີ່ເຮົາມາຫານເຕີມໃສ່ເນາະ. ຊຶ່ງມື້ນີ້ທອນກໍໄດ້ເຮັດຢູ່ປະມານຫ້າເສີບເນາະ. ຊຶ່ງເຮັດນີ້ທອນກໍຕ້ອງໄດ້ໄປຮ້ານໃໝ່ແລ້ວ ເພາະວ່າມື້ນີ້ເປັນການເປີດຮ້ານມື້ທີສອງ. ຢາກຊິບອກວ່າຮ້ານໃໝ່ເຮົາໂຄດປັງ ລູກຄ້າກໍຫຼາຍແຮງ. ສ່ວນຄລິບນີ້ກະຈົບພຽງເທົ່ານີ້ເນາະ. ສ່ວນໃຜທີ່ສົນໃຈ ຫຼືວ່າມັກໃນຄລິບຂອງຂ້ອຍ ກະຝາກກົດໄລກົດແຊໃຫ້ຂ້ອຍແດ່ເດີ ຫຼືວ່າເພື່ອນໆ ເອື້ອຍໆ ອ້າຍໆ ພີ່ໆ ນ້ອງໆ ທ່ານໃດຢາກເບິ່ງຄລິບ ຢາກຕິດຕາມທອນ ກະຝາກທຸກຄົນໄປຕິດຕາມແດ່ເດີ ເພາະວ່າທອນມີຫຼາຍຊ່ອງທາງໃຫ້ຕິດຕາມເລີຍ ບໍ່ວ່າຈະເປັນທາງຕິກຕັອກ ຫຼືວ່າເພຈເນາະ ຫຼືກໍເປັນຢູທູບ ຫຼືວ່າໃຄສົນໃຈ ຫຼືວ່າສະດວກທາງໃດກໍໄປຕິດຕາມນຳນີ້ໄດ້ເລີຍເດີ.